ສະບາຍດີບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ້ວວົງພະຈັນ ຫົວໜ້າຫ້ອງການ ຂໍອະນຸຍາດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານວຽກງານຈຸດສຸມປະຈຳເດືອນທັນວາ 2025 ຊຶ່ງເປັນເດືອນສຸດທ້າຍຂອງປີ 2025 ແລະ ເປັນໄລຍະທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ແລະ ທັງເປັນໄລຍະເວລາເຊື່ອມຕໍ່ເພື່ອຈະກ້າວເຂົ້າສູ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ທະນາຄານແຫ່ງ ສປປ ລາວ ຈຶ່ງໄດ້ສຸມໃສ່ສູ້ຊົນຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ໃນໄລຍະທ້າຍສະໄໝຂອງລັດຖະບານຊຸດທີ 9 ຊຶ່ງສາມາດສັງລວມໝາກຜົນໃນການຈັດຕັ້ງປະຕິບັດຕົວຈິງໂດຍສັງເຂບຄືດັ່ງນີ້. ໜຶ່ງ, ການດຳເນີນນະໂຍບາຍເງິນຕາ. ທະນາຄານແຫ່ງ ສປປ ລາວ ໄດ້ດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ. ໃນນີ້ໄດ້ຮັກສາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ຢູ່ໃນລະດັບ 8.5% ຕໍ່ປີ, ຮັກສາອັດຕາສ່ວນເງິນແຮຝາກບັງຄັບທີ່ລະດັບ 8% ສຳລັບສະກຸນເງິນກີບ ແລະ 11% ສຳລັບສະກຸນເງິນຕາຕ່າງປະເທດ. ໄດ້ສືບຕໍ່ຊຸກຍູ້ຕະຫຼາດເປີດໃຫ້ມີການເຄື່ອນໄຫວທີ່ແຂງແຮງກວ່າເກົ່າ, ໂດຍສືບຕໍ່ອອກ ແລະ ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, 1 ເດືອນ, 3 ເດືອນ ແລະ 6 ເດືອນ ເພື່ອດັດປັບສະພາບຄ່ອງສ່ວນເກີນຂອງທະນາຄານທຸລະກິດຢູ່ທະນາຄານແຫ່ງ ສປປ ລາວ. ສືບຕໍ່ປະສານສົມທົບກັບຂະແໜງການກ່ຽວຂ້ອງ ເປັນຕົ້ນ ວຽກງານລວມສູນບັນຊີເງິນຝາກຂອງລັດຖະບານຢູ່ທະນາຄານແຫ່ງ ສປປ ລາວ ແລະ ວຽກງານຮ່ວມຄົ້ນຄວ້າມາດຕະການຄຸ້ມຄອງລາຄາສິນຄ້າ. ໄດ້ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອເປັນເຄື່ອງມືໃນການດຸ່ນດ່ຽງເງິນຕາຕ່າງປະເທດຢູ່ໃນສັງຄົມ. ສອງ, ການຄຸ້ມຄອງເງິນຕາຕ່າງປະເທດ. ທະນາຄານແຫ່ງ ສປປ ລາວ ໄດ້ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກ ມີຈຳນວນ 284 ບໍລິສັດ, ຊຶ່ງໝົດປີ 2025 ມີຈຳນວນ 2,571 ບໍລິສັດ, ເຮັດໃຫ້ມາຮອດປັດຈຸບັນມີທັງໝົດ 7,158 ບໍລິສັດ ແລະ ໄດ້ເປີດ ຫຼື ຫັນບັນຊີນຳທະນາຄານທຸລະກິດແລ້ວ 4,967 ບໍລິສັດ, ມີຈຳນວນ 12,731 ບັນຊີ, ຊຶ່ງສາມາດຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບັນລຸໄດ້ 78.70% ຂອງການສົ່ງອອກ. ຢັ້ງຢືນທຶນນຳເຂົ້າຈາກຜູ້ລົງທຶນຕ່າງປະເທດ 46 ເທື່ອບໍລິສັດ, ເປັນມູນຄ່າ 142.72 ລ້ານໂດລາສະຫະລັດທຽບເທົ່າ. ສະເພາະໃນປີ 2025 ມີຈຳນວນ 375 ເທື່ອບໍລິສັດ, ລວມມູນຄ່າ 1,087.45 ລ້ານໂດລາສະຫະລັດທຽບເທົ່າ. ເປີດບັນຊີກ່ຽວກັບການລົງທຶນໃຫ້ຜູ້ລົງທຶນທີ່ເປັນຄົນຕ່າງປະເທດມາລົງທຶນຢູ່ ສປປ ລາວ ມີຈຳນວນ 46 ບັນຊີ. ສະເພາະໃນປີ 2025 ມີຈຳນວນ 639 ບໍລິສັດ, ມາຮອດປັດຈຸບັນມີຈຳນວນທັງໝົດ 1,201 ບໍລິສັດ. ສາມ, ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອມີຄື ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ. ໄດ້ຈັດກອງປະຊຸມຄະນະຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ເພື່ອພິຈາລະນາສົມທົບດອກເບ້ຍໃຫ້ຫ້າຫົວໜ່ວຍທຸລະກິດ ນັບແຕ່ມື້ເລີ່ມຈັດຕັ້ງປະຕິບັດນະໂຍບາຍສິນເຊື່ອດັ່ງກ່າວ ໃນເດືອນພະຈິກ 2023 ຮອດເດືອນທັນວາ 2025 ໄດ້ພິຈາລະນາອະນຸມັດໃຫ້ 56 ຫົວໜ່ວຍ ຈາກຈຳນວນທັງໝົດ 81 ຫົວໜ່ວຍ ເພື່ອເຂົ້າຮັບສົມທົບດອກເບ້ຍ. ໃນນັ້ນມີຂະແໜງກະສິກຳປ່າໄມ້ຈຳນວນ 21 ຫົວໜ່ວຍ, ຂະແໜງບໍລິການທ່ອງທ່ຽວ ແລະ ການຄ້າມີ 24 ຫົວໜ່ວຍ, ຂະແໜງອຸດສາຫະກຳປຸງແຕ່ງ ແລະ ຫັດຖະກຳມີ 11 ຫົວໜ່ວຍ. ສຳລັບເງິນກູ້ຢືມຈາກແຫຼ່ງທຶນຂອງທະນາຄານທຸລະກິດມີຈຳນວນ 5,517.83 ຕື້ກີບ. ໃນນີ້ວົງເງິນກູ້ຢືມຂອງທະນາຄານທຸລະກິດທີ່ຄົບເງື່ອນໄຂໄດ້ຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ມີຈຳນວນ 3,533.16 ຕື້ກີບ, ກວມເອົາ 64.03% ຂອງວົງເງິນກູ້ຢືມທັງໝົດ ແລະ ທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍສົມທົບໃນເດືອນທັນວາ ເປັນຈຳນວນ 9.08 ຕື້ກີບ. ລວມທັງໝົດໃນການສົມທົບນັບແຕ່ໄດ້ຈັດຕັ້ງປະຕິບັດງວດເດືອນພະຈິກ 2023 ເຖິງງວດເດືອນທັນວາ 2025 ລວມວົງເງິນສົມທົບທັງໝົດ 161.22 ຕື້ກີບ. ສຳລັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ໄດ້ອະນຸມັດແຫຼ່ງທຶນປະຈຳປີ 2025 ໃຫ້ 40 ຫົວໜ່ວຍທຸລະກິດ ລວມເປັນວົງເງິນ 56.25 ຕື້ກີບ ແລະ ມີການເບີກຖອນເງິນກູ້ຕົວຈິງ 143.65 ຕື້ກີບ. ເນື່ອງຈາກບາງບ້ວງທີ່ໄດ້ຖືກອະນຸມັດໃນທ້າຍປີ 2024 ແຕ່ເບີກຖອນຕົວຈິງໃນປີ 2025. ສຳລັບປີ 2025 ໄດ້ອະນຸມັດແຫຼ່ງທຶນປະຈຳປີ 2025 ໃຫ້ 752 ຫົວໜ່ວຍທຸລະກິດ ໃນວົງເງິນອະນຸມັດ 1,325.57 1,357 ຕື້ກີບ ແລະ ມີການເບີກຖອນເງິນກູ້ຕົວຈິງ 1,357.59 ຕື້ກີບ ເນື່ອງຈາກບາງບ້ວງໄດ້ຖືກອະນຸມັດໃນທ້າຍປີ 2024 ແຕ່ມີການເບີກຖອນໃນປີ 2025. ໃນນັ້ນ, ຂະແໜງກະສິກຳປ່າໄມ້ມີ 281 ຫົວໜ່ວຍ, ວົງເງິນ 472.23 ຕື້ກີບ, ຂະແໜງບໍລິການທ່ອງທ່ຽວ ແລະ ການຄ້າມີ 381 ຫົວໜ່ວຍ, ວົງເງິນ 703.85 ຕື້ກີບ ແລະ ຂະແໜງອຸດສາຫະກຳ ແລະ ຫັດຖະກຳມີ 90 ຫົວໜ່ວຍ, ວົງເງິນ 149.49 ຕື້ກີບ. ເມື່ອລວມການໃຫ້ກູ້ຢືມທັງໝົດຂອງນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ນັບແຕ່ເດືອນມັງກອນ 2024 ຮອດເດືອນທັນວາ 2025 ມີຈຳນວນ 1,325 ຫົວໜ່ວຍທຸລະກິດ, ຊຶ່ງໄດ້ຮັບວົງເງິນໃຫ້ກູ້ຢືມ 2,380.24 ຕື້ກີບ, ແຕ່ມີການເບີກຖອນຕົວຈິງ 2,345.54 ຕື້ກີບ, ກວມເອົາ 98.54 ສ່ວນຮ້ອຍຂອງວົງເງິນອະນຸມັດທັງໝົດ. ໃນນັ້ນ, ຂະແໜງກະສິກຳປ່າໄມ້ມີ 488 ຫົວໜ່ວຍ, ວົງເງິນອະນຸມັດ 859.11 ຕື້ກີບ, ຂະແໜງອຸດສາຫະກຳ ແລະ ຫັດຖະກຳມີ 138 ຫົວໜ່ວຍ, ວົງເງິນອະນຸມັດ 247.69 ຕື້ກີບ ແລະ ຂະແໜງບໍລິການທ່ອງທ່ຽວ ແລະ ການຄ້າມີ 699 ຫົວໜ່ວຍ, ວົງເງິນ 1,273.44 ຕື້ກີບ. ສີ່, ການຄຸ້ມຄອງທະນາຄານທຸລະກິດ ໄດ້ສຳເລັດການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ, ໄດ້ເປີດໂຕລະບົບລາຍງານຂໍ້ມູນທາງການເງິນຂອງສະຖາບັນການເງິນຢ່າງເປັນທາງການ. ໄດ້ມີການກວດກາປະຈຳປີ 2025 ຕໍ່ທະນາຄານທຸລະກິດຈຳນວນເຈັດແຫ່ງ ແລະ ພາກສ່ວນທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ຈຳນວນສອງແຫ່ງ. ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດແຜນການແກ້ໄຂຂອງທະນາຄານທຸລະກິດທີ່ລະເມີດລະບຽບການຄຸ້ມຄອງຄວາມໝັ້ນຄົງຂອງທະນາຄານແຫ່ງ ສປປ ລາວ. ຮອດທ້າຍເດືອນທັນວາ 2025 ທະນາຄານທຸລະກິດມີຈຳນວນທັງໝົດ 36 ແຫ່ງ, ມີ 126 ສາຂາ ແລະ 574 ໜ່ວຍບໍລິການ. ຫ້າ, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ໄດ້ອອກໃບອະນຸຍາດດຳເນີນທຸລະກິດຂະຫຍາຍສາຂາໜຶ່ງແຫ່ງ ແລະ ຂະຫຍາຍໜ່ວຍບໍລິການຈຳນວນສອງແຫ່ງ, ຫັນປ່ຽນຮູບແບບສະຖາບັນການເງິນໜຶ່ງແຫ່ງ, ເພີ່ມທຶນຈົດທະບຽນເຈັດແຫ່ງ. ຫົກ, ການຄຸ້ມຄອງລະບົບການຊຳລະ ໄດ້ເປີດໂຕການນຳໃຊ້ລະບົບການຊຳລະຍ່ອຍຂ້າມແດນໃນຮູບແບບ QR Code ລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ ໄລຍະທີສອງ ໃນຄັ້ງວັນທີ 19 ທັນວາ 2025 ທີ່ລາຊະອານາຈັກກຳປູເຈຍ ເພື່ອເປັນການອຳນວຍຄວາມສະດວກໃຫ້ປະຊາຊົນຂອງສອງປະເທດ ໃນການຊຳລະສະສາງຄ່າສິນຄ້າ ແລະ ການບໍລິການຢູ່ຕາມຫ້າງຮ້ານທີ່ມີປ້າຍ QR Code ສະເພາະສະກຸນເງິນກຳປູເຈຍເທົ່ານັ້ນ, ໂດຍການເຂົ້າຮ່ວມໃຫ້ບໍລິການຂອງທະນາຄານທຸລະກິດຂອງ ສປປ ລາວ ຈຳນວນຫ້າແຫ່ງ ແລະ ທະນາຄານທຸລະກິດຢູ່ລາຊະອານາຈັກກຳປູເຈຍ ຈຳນວນ 62 ແຫ່ງ. ນອກຈາກນີ້, ເພື່ອເປັນການຊຸກຍູ້ ແລະ ສົ່ງເສີມການຫຼຸດຜ່ອນການນຳໃຊ້ເງິນສົດ ໂດຍການຫັນມາຊຳລະດ້ວຍລະບົບເອເລັກໂຕນິກໃຫ້ຫຼາຍຂຶ້ນນັ້ນ, ໄດ້ອະນຸຍາດໃຫ້ທະນາຄານທຸລະກິດຈຳນວນສອງແຫ່ງໃຫ້ບໍລິການບັດຊຳລະເຄືອຂ່າຍສາກົນ. ບັນດາທ່ານທີ່ນັບຖື, ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ ໄດ້ເຮັດໃຫ້ມີຜົນໄດ້ຮັບຕົວຈິງ ຄືດັ່ງນີ້: ອັດຕາເງິນເຟີ້ໃນເດືອນທັນວາ 2025 ຢູ່ໃນລະດັບ 5.6 ສ່ວນຮ້ອຍ ຈາກລະດັບ 4.8 ສ່ວນຮ້ອຍໃນເດືອນພະຈິກ 2025 ເປັນການທຽບປີກັບປີ. ສາເຫດຫຼັກແມ່ນເກີດມາຈາກການເພີ່ມຂຶ້ນຂອງລາຄາຂອງບາງປະເພດສິນຄ້າ ເປັນຕົ້ນແມ່ນ ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ, ໝວດຮັກສາສຸຂະພາບ ແລະ ຢາ ແລະ ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ມີທາດເຫຼົ້າ. ສຳລັບດັດຊະນີຄ່າເງິນກີບໃນເດືອນທັນວາ 2025 ສະເລ່ຍສາມຕະຫຼາດທາງການ, ຊຶ່ງປະກອບດ້ວຍຕະຫຼາດລະຫວ່າງທະນາຄານ, ທະນາຄານທຸລະກິດ ແລະ ຕະຫຼາດແລກປ່ຽນເງິນຕາຕ່າງປະເທດ, ຊຶ່ງເງິນກີບອ່ອນຄ່າ 0.23 ສ່ວນຮ້ອຍ ທຽບກັບເດືອນຜ່ານມາ ຈາກ 103.35 ມາເປັນ 103.12 ແລະ ເຄື່ອນເໜັງໃນຂອບ 102.20 ຫາ 103.68 ໃນເດືອນນີ້. ໃນນັ້ນ, ອັດຕາແລກປ່ຽນຂອງທະນາຄານທຸລະກິດໃນເດືອນທັນວາ ທຽບໃສ່ເດືອນພະຈິກ 2025 ເງິນກີບແຂງຄ່າ 0.38 ສ່ວນຮ້ອຍ ທຽບກັບໂດລາ, ອ່ອນຄ່າ 1.85 ສ່ວນຮ້ອຍ ທຽບກັບບາດ ແລະ ອ່ອນຄ່າ 0.48 ສ່ວນຮ້ອຍ ທຽບກັບຢວນ. ສ່ວນຕ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບໂດລາຢູ່ໃນລະດັບ 0.56 ສ່ວນຮ້ອຍ, ກີບທຽບບາດແມ່ນ 0.18 ສ່ວນຮ້ອຍ ແລະ ກີບທຽບຢວນແມ່ນ 0.68 ສ່ວນຮ້ອຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ເພື່ອຍູ້ແຮງການຈັດຕັ້ງປະຕິບັດພາລະບົດບາດຂອງຂະແໜງທະນາຄານ ໃຫ້ໄດ້ຢ່າງເຕັມສ່ວນໃນເດືອນມັງກອນ 2026 ຊຶ່ງເປັນເດືອນເລີ່ມຕົ້ນແຫ່ງການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ການກະກຽມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເວົ້າລວມ, ເວົ້າສະເພາະກໍຄືການເຊີດຊູຈິດໃຈເສດຖະກິດເອກະລາດເປັນເຈົ້າຕົນເອງ ຢູ່ຂະແໜງທະນາຄານນັ້ນ, ທະນາຄານແຫ່ງ ສປປ ລາວ ຈະອອກແຮງສືບຕໍ່ນຳພາການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ຕິດພັນກັບຂົງເຂດການເງິນເງິນຕາ, ລວມທັງການສູ້ຊົນແກ້ໄຂບັນດາຂໍ້ຄົງຄ້າງທີ່ຍັງບໍ່ທັນບັນລຸຕາມຄາດໝາຍໃຫ້ເປັນຮູບປະທຳ ແລະ ແຂງແຮງກວ່າເກົ່າ. ເປັນຕົ້ນແມ່ນ ໜຶ່ງ ໃນດ້ານນະໂຍບາຍເງິນຕາ ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ, ພ້ອມທັງປັບປຸງເຄື່ອງມືນະໂຍບາຍເງິນຕາ ເຊັ່ນ ອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອັດຕາເງິນເຮຝາກບັງຄັບ ໃຫ້ສອດຄ່ອງກັບສະພາບການຢ່າງເໝາະສົມໃນແຕ່ລະໄລຍະ, ສືບຕໍ່ອອກຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນ ເພື່ອຊຸກຍູ້ຕະຫຼາດເປີດເຄື່ອນໄຫວແຂງແຮງກວ່າເກົ່າ ແລະ ດັດປັບກົນໄກການຈັດຕັ້ງປະຕິບັດໃນແຕ່ລະໄລຍະ ເພື່ອບໍລິຫານສະພາບຄ່ອງເງິນຕາຂອງບັນດາທະນາຄານທຸລະກິດ, ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມຍືດຫຍຸ້ນ ແລະ ສ່ອງແສງສະພາບຕົວຈິງຂອງຕະຫຼາດຫຼາຍຂຶ້ນ, ພ້ອມທັງສືບຕໍ່ຄຸ້ມຄອງ ແລະ ຕິດຕາມການເຄື່ອນໄຫວຂອງຕະຫຼາດແລກປ່ຽນເງິນຕາຕ່າງປະເທດ ເພື່ອປະເມີນຜົນໄດ້ຮັບຂອງຕະຫຼາດດັ່ງກ່າວຢ່າງໃກ້ຊິດ, ໄປຄຽງຄູ່ກັບການພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດ ໃຫ້ສາມາດເປັນເຄື່ອງມືດຸ່ນດ່ຽງເງິນຕາຕ່າງປະເທດໃຫ້ສັງຄົມໄດ້ໃນລະດັບພື້ນຖານ ແລະ ສືບຕໍ່ກວດກາການດຳເນີນທຸລະກຳຊື້ຂາຍເງິນຕາຕ່າງປະເທດຂອງທະນາຄານທຸລະກິດ. ສອງ ການຄຸ້ມຄອງເງິນຕາຕ່າງປະເທດ ຈະສືບຕໍ່ປັບປຸງນິຕິກຳໃຕ້ກົດໝາຍຕາມແຜນການທີ່ກຳນົດໄວ້, ໂດຍສະເພາະແມ່ນການຄຸ້ມຄອງລາຍຮັບເງິນໂອນສ່ວນບຸກຄົນລະຫວ່າງປະເທດ ເພື່ອເຮັດໃຫ້ເງິນໂອນລະຫວ່າງປະເທດຂອງບຸກຄົນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ເຜີຍແຜ່ນິຕິກຳຄຸ້ມຄອງເງິນຕາຕ່າງປະເທດທີ່ປະກາດໃຊ້ໃຫ້ທຸກພາກສ່ວນໃນສັງຄົມໄດ້ຮັບຮູ້ ແລະ ເຂົ້າໃຈເຖິງຈຸດປະສົງ ແລະ ເປົ້າໝາຍ, ຄຸ້ມຄອງທຸກແຫຼ່ງເງິນຕາຕ່າງປະເທດໃຫ້ເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂຄສະນາສົ່ງເສີມການນຳໃຊ້ເງິນກີບ ເພື່ອປຸກລະດົມໃຫ້ສັງຄົມຍົກສູງຄຸນຄ່າເງິນກີບ. ພ້ອມກັນນັ້ນ, ຈະໄດ້ມີການຊຸກຍູ້ທະນາຄານທຸລະກິດໃຫ້ມີການສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ, ໂດຍສະເພາະແມ່ນກີບດົງ ໃຫ້ຫຼາຍຂຶ້ນ, ຄົ້ນຄວ້າຍຸດທະສາດການນຳໃຊ້ເງິນກີບພຽງສະກຸນເງິນດຽວໃນ ສປປ ລາວ ເທື່ອລະກ້າວ, ສືບຕໍ່ຊຸກຍູ້ບໍລິສັດລົງທຶນຈາກຕ່າງປະເທດໃຫ້ມາຫັນ ຫຼືວ່າເປີດບັນຊີສະເພາະຢູ່ທະນາຄານທຸລະກິດກ່ຽວກັບການລົງທຶນ, ຕິດຕາມການຢັ້ງຢືນນຳເຂົ້າທຶນຂອງນັກລົງທຶນໂດຍກົງຈາກຕ່າງປະເທດເຂົ້າ ສປປ ລາວ ຕາມລະບຽບການທີ່ກຳນົດໄວ້, ສືບຕໍ່ພັດທະນາການຄຸ້ມຄອງກະແສເງິນຕາຕ່າງປະເທດໃຫ້ເປັນທັນສະໄໝ ແລະ ຕິດຕາມກວດກາການເຄື່ອນໄຫວທຸລະກຳແລກປ່ຽນເງິນຕາຕ່າງປະເທດທີ່ບໍ່ສອດຄ່ອງກັບກົດໝາຍ. ສາມ, ການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ຈະໄດ້ສືບຕໍ່ທົບທວນປະເມີນຄືນຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ເພື່ອລາຍງານຕໍ່ລັດຖະບານ ເພື່ອມີທິດຊີ້ນຳໃນການຈັດຕັ້ງປະຕິບັດໃນຂັ້ນຕໍ່ໄປ, ເນື່ອງຈາກໂຄງການດັ່ງກ່າວໄດ້ສິ້ນສຸດຕາມແຜນການໃນປີ 2025. ສີ່, ການຄຸ້ມຄອງທະນາຄານທຸລະກິດ ຈະໄດ້ສືບຕໍ່ປັບປຸງຂໍ້ຕົກລົງວ່າດ້ວຍການສະໜອງສິນເຊື່ອຮ່ວມຂອງທະນາຄານທຸລະກິດ, ປັບປຸງດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດຂອງລະບົບການເງິນ, ສືບຕໍ່ສັງລວມບົດລາຍງານຜົນການກວດກາປະຈຳປີ 2025 ຂອງທະນາຄານທຸລະກິດເຈັດແຫ່ງ ແລະ ພາກສ່ວນທີ່ຂຶ້ນກັບການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ຈຳນວນສອງແຫ່ງ, ຕິດຕາມການແກ້ໄຂຂໍ້ຄົງຄ້າງຂອງທະນາຄານທຸລະກິດ 10 ແຫ່ງຕາມຜົນການກວດກາ, ຕິດຕາມທະນາຄານທຸລະກິດສີ່ແຫ່ງໃນການແກ້ໄຂຂໍ້ຄົງຄ້າງຕາມຜົນການກວດສອບ. ຫ້າ, ການຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ຈະສືບຕໍ່ຕິດຕາມກວດກາຄວາມຄົບຖ້ວນ ແລະ ຄວາມສອດຄ່ອງຂອງຂໍ້ມູນ ປະກອບມີຮູບແບບຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກ, ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດ, ບໍລິສັດເຊົ່າສິນເຊື່ອ ແລະ ໂຮງຊວດຈຳ. ຫົກ, ການຄຸ້ມຄອງລະບົບການຊຳລະ ສືບຕໍ່ຄຸ້ມຄອງຕິດຕາມກວດກາລະບົບການຊຳລະເງິນພື້ນຖານ ແລະ ລະບົບການຊຳລະເງິນທົ່ວໄປໃຫ້ມີປະສິດທິພາບ, ສາມາດໃຫ້ບໍລິການປະຊາຊົນ, ທຸລະກິດ ແລະ ພາກລັດໄດ້ຢ່າງຕໍ່ເນື່ອງ ແລະ ເປັນປົກກະຕິ, ພ້ອມທັງສືບຕໍ່ພັດທະນາປັບປຸງໃຫ້ມີການບໍລິການຊຳລະໃຫ້ທັນສະໄໝ, ປອດໄພ ແລະ ມີຄ່າທຳນຽມທີ່ຫຼຸດລົງທັງພາຍໃນ ແລະ ເຊື່ອມຕໍ່ກັບສາກົນ ເພື່ອອຳນວຍຄວາມສະດວກໃຫ້ການຄ້າ ແລະ ການລົງທຶນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວວຽກງານຈຸດສຸມປະຈຳເດືອນທັນວາ ປີ 2025 ແລະ ແຜນວຽກຈຸດສຸມໃນເດືອນມັງກອນປີ 2026 ຂອງທະນາຄານແຫ່ງ ສປປ ລາວ. ພ້ອມກັນນີ້, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານໄດ້ຮັບຊາບເພີ່ມເຕີມວ່າ ໃນປັດຈຸບັນເຫັນວ່າມີປາກົດການໂດຍການສ້າງເພຈເຟສບຸກປອມ ໂດຍແອບອ້າງນຳໃຊ້ຊື່ ແລະ ໂລໂກ້ຂອງທະນາຄານທຸລະກິດ ເພື່ອຫຼອກລວງເອົາຂໍ້ມູນ ແລະ ຫຼອກລວງໃຫ້ໂອນເງິນອອກ. ສະນັ້ນຈຶ່ງຂໍຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງຍົກສູງສະຕິລະວັງຕົວ, ພ້ອມທັງຕິດຕາມ ແລະ ສັງເກດເພຈແທ້ຂອງທະນາຄານກ່ຽວຂ້ອງຢ່າງລະອຽດຖີ່ຖ້ວນ ແລະ ຫ້າມໃຫ້ລະຫັດ OTP, ລະຫັດຜ່ານ, ຂໍ້ມູນບັດແກ່ບຸກຄົນອື່ນໂດຍເດັດຂາດ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີດັ່ງກ່າວ. ຖ້າບັນຫາໃດຍັງບໍ່ທັນແນ່ໃຈ ຫຼື ໄດ້ຮັບຂໍ້ມູນຂ່າວສານຍັງບໍ່ທັນລະອຽດຈະແຈ້ງ, ສາມາດປະສານສົມທົບໂດຍກົງກັບເຈົ້າໜ້າທີ່ ຫຼື ພະນັກງານທີ່ກ່ຽວຂ້ອງເພີ່ມເຕີມ ຫຼື ໂທສອບຖາມສູນຕ້ານການຫຼອກລວງທາງອອນລາຍໄດ້ທີ່ສາຍດ່ວນໝາຍເລກ 1533. ມາຮອດນີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ການເຄື່ອນໄຫວຂອງຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າບັນດາທ່ານຈະນຳເອົາຂໍ້ມູນທີ່ໄດ້ຮັບຈາກການລາຍງານໄປແລ້ວນັ້ນ ສືບຕໍ່ເຜີຍແຜ່ສື່ສານໃຫ້ກັບສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ພ້ອມກັນນີ້ກໍຕ້ອງຂໍອະໄພເປັນຢ່າງສູງມາຍັງບັນດາທ່ານທັງຫຼາຍ ທີ່ການລາຍງານສະພາບການເຄື່ອນໄຫວຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນທັນວາ 2025 ທີ່ມີຄວາມຊັກຊ້າຫຼາຍສົມຄວນ. ທ້າຍສຸດນີ້ ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນຢ່າງຈົບງາມທຸກປະການ ແລະ ຂໍໃຫ້ປີ 2026 ນີ້ ຈົ່ງເປັນປີໂຊກປີໄຊຂອງທຸກໆທ່ານດ້ວຍ. ຂໍຂອບໃຈ.